ຄີຍສົງໄສບໍ່ວ່າ ຜູ້ຊາຍທີ່ຫຼໍ່ໆ ທີ່ພຽບພ້ອມໄປດ້ວຍຄວາມສາມາດ, ຫາເງິນເກັ່ງໆ, ແຕ່ກັບມາໄດ້ຜູ້ຍິງທີ່ວ່າຂີ້ຮ້າຍເນາະມາເປັນເມຍ, ໄດ້ຜູ້ຍິງທີ່ແບບທຳມະດາ, ໄດ້ຜູ້ຍິງທີ່ແບບບໍ່ມີຄວາມສາມາດປານໃດ, ເປັນຜູ້ຍິງທົ່ວໆໄປເນາະ, ເກີດຈາກຫຍັງ? ແລ້ວເປັນຫຍັງຜູ້ຊາຍທີ່ວ່າຂີ້ຮ້າຍ ຫາເງິນກໍບໍ່ຄ່ອຍເປັນ, ເປັນຫຍັງຜູ້ຊາຍເຫຼົ່ານີ້ຈຶ່ງໄດ້ເມຍທີ່ເກັ່ງ? ສອງມາ ເປັນຜູ້ຍິງທີ່ວ່າຄ່ອນຂ້າງໜ້າຕາດີເລີຍ. ມາຟັງຜູ້ຊາຍທີ່ຫຼໍ່ກ່ອນເນາະ. ຜູ້ຊາຍຫຼໍ່, ຜູ້ຊາຍທີ່ພຽບພ້ອມໄປດ້ວຍຄວາມສາມາດ ນັ້ນປຽບສະເໝືອນນ້ຳທີ່ຢູ່ໃນແກ້ວ. ນ້ຳທີ່ຢູ່ໃນແກ້ວມັນເຕັມແລ້ວ. ຄືຜູ້ຊາຍຄົນນີ້ນ້ຳມັນເຕັມແກ້ວແລ້ວ. ເວລາຈະຊອກຄູ່ຄອງນີ້ນະ ກໍບໍ່ໄດ້ຊອກທີ່ວ່າຈະເອົານ້ຳຫັ້ນມາເຕີມຂອງຕົວເອງ, ແຕ່ຈະຊອກທີ່ວ່າໃຜແດ່ຈະເຂົ້າໃຈກັນ, ໃຜແດ່ທີ່ວ່າຢູ່ແລ້ວຈະຮູ້ສຶກວ່າມີຄວາມສຸກເນາະ. ບໍ່ຕ້ອງສ້າງຄວາມວຸ່ນວາຍໃຫ້ກັບຕົວເອງເນາະ. ຜູ້ຊາຍປະເພດນີ້ມັກຈະຕາຍໃຈໃຫ້ກັບຜູ້ຍິງປະເພດນີ້ຫຼາຍກວ່າເນາະ. ດັ່ງນັ້ນ ຜູ້ຊາຍທີ່ວ່າຫຼໍ່ໆນະ ຈະເອົາໃຈຜູ້ຍິງບໍ່ຄ່ອຍເປັນ. ຜູ້ຊາຍຫຼໍ່, ຜູ້ຊາຍມີເງິນ ເຂົາຈະເອົາໃຈຜູ້ຍິງບໍ່ຄ່ອຍເປັນ.